ຊື່ເລື່ອງມາວ່າ ຢ້ານຫຼົງບ້ານ. ຊື່ເລື່ອງຂອງເພິ່ນວ່າຢ້ານຫຼົງບ້ານວ່າຊັ້ນ. ມື້ໃດມື້ດີ ໂຕຍກັບຕິ່ງນາມສົມມຸດສອງສ່ຽວນີ້ກະ ບ້າ ໄດ້ຍິນແຕ່ເພງເພິ່ນວ່າ ແຈ່ວປາບ້ຳຊຳເໜືອ ກິນລະແຊບຫຼາຍ ເຂົ້າໄກ່ນ້ອຍຈົນລືມຮອດບ້ານວ່າຊັ້ນຊະ. ໄກ່ນ້ອຍ 100% ກະຄິດຢາກທ້າພິສູດ ຕິ່ງກະຕັດສິນໃຈຊວນໂຕຍ ໂຕຍຕັດສິນໃຈຊວນຕິ່ງເຂົ້າສູ່ຮ້ານອາຫານປີ້ງແບ້ຊຳເໜືອຊະລະແລ້ວ ຢູ່ແຫ່ງໜຶ່ງ. ຫຼັງຈາກນັ້ນຕິ່ງກະເລີຍເວົ້າຂຶ້ນ ເອື້ອຍ ເອື້ອຍ ເອົາແຈ່ວປາບ້ຳລາບຊຳເໜືອກັບເຂົ້າໄກ່ນ້ອຍເດີ ສອງຕິບເດີເອື້ອຍ ມັນຄ່ອຍຊິອີ່ມ ວ່າຊັ້ນ. ຄົນໄທທົ່ງຢາກກິນທາງເມືອງພວນຄືກັນເດ້. ໃນຫັ້ນທາງໂຕຍໄດ້ຍິນຕິ່ງເວົ້າຊັ້ນແລ້ວ ເວົ້າຂຶ້ນວ່າ ຄົນທາງໃຕ້ເນາະ ຫ້ວຍ ສັງມາວ່າຈັ່ງຊັ້ນເຮີ້ຍ ເຮົາບໍ່ກ້າກິນນຳໂຕໃດ໋ ຟັງເພງເຂົາຮ້ອງມານີ້ ກູກໍພໍແຮງແລ້ວ ແຊບຈົນລືມເມືອເຮືອນ ຢ້ານເດ້ເຮົາ ວ່າຊັ້ນເດ້. ຕິ່ງເລີຍເວົ້າຂຶ້ນວ່າ ເອົ້າ ຢ້ານອີ່ຫຍັງ ກິນເຂົ້ານະ ບໍ່ແມ່ນກິນຢາເບື່ອເນາະ ຢ້ານຫຍັງ ບໍ່ຕາຍດອກ ກິນໂລດ ເຂົ້າໄກ່ນ້ອຍມັນແຊບ ວ່າຊັ້ນ. ໂຕຍເລີຍເວົ້າຂຶ້ນວ່າ ຫ້ວຍ ບໍ່ຢ້ານແນວໃດ ມັນແຊບຈົນລືມເມືອເຮືອນ ເມຍກູແຮ່ງດ່າລະ ກູກໍມານີ້.